ບາຍດີຕອນເຊົ້າເດີພີ່ນ້ອງເນາະ, ມື້ນີ້ເຮົາມາຍໍເສົາຮ້ານອ້າຍໃຫຍ່ເຮົານີ້ລະເນາະ, ເພິ່ນກຳລັງຊິເຮັດຮ້ານຂາຍເຄື່ອງ. ເສື້ອ 50 ເລີຍ. ຍໍໄມ້ສີຍົວຂຶ້ນແລ້ວເດີພີ່ນ້ອງເນາະ ຕອນນີ້ເນາະ. ໃກ້ຊິແລ້ວແລ້ວ ຍັງອີກຂ້າງໜຶ່ງກໍຖືວ່າແລ້ວເນາະ. ເປັນໜ້າທີ່ຂອງວິຊາການເພິ່ນເນາະ ຕໍ່ອັນນີ້ເນາະ. ໂອເຄ ໂອເຄ. ບອກເລີຍບາດນີ້ຮະ. ໃຫ້ມັນໃຫ້ຜູ້ໄປຂ້າງນັ້ນເນາະ ສູງໆ ໃຫ້ຫ້ຳລົດທຶມໆ ໂລດ. ປຸກ ປຸກເວີຍ ເຮົາເບິ່ງສາກກ່ອນ. ນີ້ແມ່ນວິຊາການຊັ້ນສູງເຮົາເດີ ວິຊາການຊັ້ນສູງເຮົາເນາະ ເພິ່ນກຳລັງແທກຄວາມລະອຽດຂອງງານ. ນີ້ວິຊາການ ວິສະວະກອນຈົບມາແຕ່ໄທເດ້ເນາະ ເພິ່ນເຮັດສ້າງລະອຽດ ພ້ອມທັງເປັນຊ່າງແທກ ຊ່າງຕອກ ລາຍລະອຽດເລີຍເພິ່ນເນາະ. ຢ້ຳ ໂອ້ຍ ຄ້ອນໃຫຍ່ຢູ່ໃສບາດນີ້? ງານຊັ້ນສູງນີ້ມັນສັ້ນໆ ເສັ້ນໆ ນີ້ເນາະ. ໃສຄ້ອນໃຫຍ່ວະ? ເອີຍ ຜູ້ຄ້ອນໃຫຍ່ມາ ຈະເອົາໃຫ້ນີ້. ເອົາ ທືນດູ ນີ້ຄ້ອນໃຫຍ່ນີ້ ທືນເຂົ້າໃຫ້ມັນເຂົ້າຮະ. ມັນຍັງອ້າປາກຢູ່ຮະ. ເອົາແຫຼະ ລອຍປະທານກໍໄດ້. ເອີ ໄດ້ແລ້ວບໍ່ນີ້ ຮະ? ຍັງຢູ່ບໍ່? ໄດ້ຢູ່ແລ້ວວະ? ອ້າວ ສຳເລັດຜົນແລ້ວເດີ ບາດນີ້ເດີ. ເອົາຂຶ້ນສີຍົວໂຕສຸດທ້າຍແລ້ວ ແມ່ນວິຊາການຊ່າງເພິ່ນຈັດການເອງເດີບາດນີ້ເນາະ. ຖືວ່າເປັນຮູບເປັນຮ່າງແລ້ວບາດນີ້ເນາະ. ເຫຼືອຫັ້ນ ມື້ນີ້ໄດ້ 10% ເຫຼືອຫັ້ນແມ່ນ ເຫຼືອຫັ້ນລະແມ່ນວິຊາການຊ່າງຈັດການເອງເນາະ. ເອີ ວິດຮຽບຮ້ອຍບາດນີ້ ຖືວ່າ ເອີ ເຮັດສ່ຳວິຊາການເຮົາມີເນາະ ຫາເຫື່ອແຮງອ້າຍນ້ອງເຮົານີ້ແຫຼະມາຊ່ອຍກັນ. ງານອ້າຍໃຫຍ່ເຮົາເນາະ ຫ້າງຮ້ານເພິ່ນນັ້ນນີ້ ເພິ່ນຮ້ານຕຳ ຮ້ານຂາຍແກງໜໍ່ໄມ້. ຂຶ້ນເລີຍໂລດ.